ສະບາຍດີ ດຽວນີ້ກະ 3 ໂມງຕອນສວຍ ພວກເຮົາກະໄດ້ອອກມາຢາມບ້ານຂອງຄົນລາວຢູ່ລາສເວກັສ ເນວາດາ. ບ້ານບ່າວວີເນາະ. ມາຢາມເພິ່ນ. ບ້ານນາໂນນ. ບ້ານນາໂນນ. ພວກເຮົາມາຫຼິ້ນລາສເວກັສ ກະເລີຍມື້ນີ້ມາແວ່ຢາມເພິ່ນ. ໂອ້ ບ້ານອັນນີ້ຊິເປັນບ້ານຫຼັງໃຫຍ່ເນາະ ສອງຊັ້ນ. ເຂົ້າໄປເບິ່ງດູວ່າໜ້າຕາເພິ່ນເປັນແບບໃດດຽວນີ້ນະ. ໂອ້ ທາງນັ້ນມີບ່ອນນອນ ບ່ອນນັ່ງຢູ່ນີ້. ໂອ້ ຢູ່ນອກນີ້ກະຄັກ. ມີເຄື່ອງປູກຝັງ. ອັນນີ້ຊິເປັນຕົ້ນໝາກອໍລິບ. ສະບາຍດີພໍ່ບ້ານ. ເອົາ ສະບາຍດີ ສະບາຍດີ. ດຽວເຂົ້າມາໄດ້ ເກືອບ ເດັກນ້ອຍ ດຽວເຂົ້າມາເນາະ. ເຂົາ ໄປ ຖ່າຍບໍ່ເປັນຫຍັງຕິ? ໂອ້ ບໍ່ເປັນຫຍັງ. ໄດ້ຢູ່ບໍ່? ສະບາຍດີ. ໄລຟ໌ ໄລຟ໌ ຈະບໍ່ຈັກຕອບ. ໄລຟ໌. ບໍ່ໄລຟ໌. ໄດ້ເນາະ ບໍ່ແມ່ນເນາະ. ເນາະ ໃຫ້ຄົນເບິ່ງວ່າ ໂອ້ ບ້ານຂອງຄົນລາວເຮົາຄືຫຼັງໃຫຍ່ແທ້. ກໍບໍ່ໄດ້ໃຫຍ່. ຮະ? ໂອ້ ຫຼັງໃຫຍ່ແລ້ວບໍ່ນີ້? ຢູ່ນີ້ມັນກໍແອເວີເຣດຊັ້ນ. ຈັກຫ້ອງນອນຫ້ອງນ້ຳນີ້ນະ? ຢູ່ນີ້ບໍ່ ມີສີ່. ສີ່ຫ້ອງນອນ. ສີ່ຫ້ອງນ້ຳ. ສີ່ຫ້ອງນອນ ສີ່ຫ້ອງນ້ຳ. ວ້າວ ຢູ່ນຳກັນຈັກຄົນນີ້ນະ? ສອງຕູ້. ສອງຕູ້. ປາໂທ້ ສອງຄົນຢູ່ບ້ານຫຼັງ. ເດັກນ້ອຍເຂົາຈົບໂຮງຮຽນເຂົາຍ້າຍອອກ. ໂອ້ ເດັກນ້ອຍຍ້າຍອອກລະ. ເຂົາຍ້າຍໄປຢູ່ນຳ. ໂອ້ ນຳແຟນເຂົາ. ເຂົາກໍເອົາ ຈັ່ງໃດມາຫຼິ້ນ ມາຫຼິ້ນ ມາແຕ່ມື້ໃດ ມາແຕ່ມື້ໃດ? ມາມື້ວານນີ້. ບ້ານນີ້ ໄປຢືມ ໄປພັກຜ່ອນຢູ່ນັ້ນພຸ້ນ. ດຽວບໍ່ມານອນບ້ານ ບໍ່ມີໃຜນະ. ມາຫຼາຍຄົນເດ້ ທັງຫຼານທັງຫຍັງ ເຂົາເຈົ້າມານຳກັນ. ບໍ່ ຄັນບໍ່ອັນ ຄັນວ່າບໍ່ແຄວ່ານອນໃສ. ໂອ້ຍ ເຮົານີ້ບໍ່ແຄດອກ ເຮົານອນພື້ນກໍຍັງໄດ້ເຮົາ. ອັນໃດວ່າເຮົາທະຫານເກົ່ານອນໃສກໍໄດ້ເນາະ. ຂ້ອຍເປັນເຈົ້າທຳງານກໍບໍ່ໄດ້ມາບໍ່ໄດ້. ກໍຂໍອີກສິ ທາງໃນນີ້ກໍງາມເນາະ. ຂໍອີກສິອີກແລ້ວ ມັນໄປບໍ່ທັນເລີຍມື້ນີ້. ບໍ່ເມືອມື້ນະ. ເອົາ ວ່າຊິກັບແລ້ວກໍຍັງ ມື້ໃດທ່ຽວຢາກໄປ. ມື້ໃດຊິກັບ? ບໍ່ຮູ້ແລ້ວ ຍັງຖ້າເດັກນ້ອຍ. ໄດ້ຖ່າຍຫຼັງບ້ານນີ້ ຫຼັງບ້ານ ຫຼັງບ້ານໄປໝົດແລ້ວ ໂຄງໝາກໂຄງໄມ້ແຖວນີ້ ສອງຊັ້ນ ເນາະ ບ່າວວີເນາະ. ສະອອນແມ່ນ ເພິ່ນວ່າເພິ່ນສະອອນ. ຫຼັງໃຫຍ່ ມາລອງເບິ່ງ. ເອົ້າ ຢູ່ສອງຜົວເມຍເນາະ ລູກກໍໃຫຍ່ໄປເນາະ. ຈຸຂ້ອຍກໍບໍ່ສຸມຢູ່ບ້ານເດ້. ເຂົາໃຫຍ່ມາ ຍັງບໍ່ໄດ້ຣີທາຍຕິ? ສອງຜົວເມຍນີ້ນະ ຍັງບໍ່ໄດ້ຣີທາຍເດ້ເນາະ. ອີກ 60 ອີກ 2 ປີ ອີກ 2 ແບບນີ້ຕໍ່ໄປອີກ 4. ໂອ້ ຍັງໂອເຄຢູ່ ຍັງ ຍັງແຂງແຮງເດ້. ງົບປະມານ ເພິ່ນວ່າຕະກີ້ວ່າ 60. ນ້ຳອີ່ຫຍັງອັນນີ້ນະ? ຢູ່ເວກັສມັນຮ້ອນ. ຂ້ອຍບໍ່ແມ່ນອັນ ຊື່ຂອງອັນນັ້ນບໍ່ນີ້? ຊື່ຫຼານຂ້ອຍ. ຫຼານເຈົ້າເນາະ ເກົາຫຼີເນາະ. ຫຼານສາວ ຫຼານສາວ ວ່າຊິຕິດຕໍ່ໃຫ້ໂຈ້ເນາະ. ໄປສະຫຼັດດຽວນີ້ ກໍຊິວ່າ I don't know. ມື້ອາທິດນີ້ມັນກໍບໍ່ຮ້ອນ ກໍຊິວ່າກໍບໍ່ຮ້ອນປານໃດເດ້ ບໍ່ຮອດ 100 ມື້ນີ້ນະ. ສ່ວນຫຼາຍມັນ 105 105 ເນາະ. ໂອເຄເດ້ ອາກາດດີ. ມື້ວານນີ້ລົມເນາະ ລົມແຮງຂະໜາດ. ໂອເຄມື້ນີ້. ຂ້ອຍຫັ້ນບໍ່ວ່າຈັ່ງໃດ ປ່ຽນເບຣກ ແລ້ວກໍປ່ຽນອອຍມື້ນີ້. ຫາຜູ້ແກ່ເມື່ອກີ້ ຮະ ລົດຕະໂຄມາ ໂອ້ ປ່ຽນເບຣກຢູ່ທາງຫຼັງ ທາງໜ້າ ປ່ຽນເບຣກ ຟຣອນເບຣກມັນນະ. ເອີ M3 ຍັງ ນີ້ ໂອ້ ຂ້ອຍຂີ່ off and on ນະ. ກໍຢາກອັນນັ້ນ ອັນຢາກຂາຍ ເພິ່ນຢາກໃຫ້ ເບິ່ງດູລົດ ເພິ່ນວ່າ ກໍຢາກໃຫ້ຂາຍ ໄມ້ ລົດຜູ້ບ່າວເດ້ຫັ້ນນະ. ຄັນບໍ່ຂີ່ກໍຄືບໍ່ຂາຍ. ບໍ່ ຂ້ອຍຂີ່ຢູ່ ແນ່ ນີ້ເດ້. ຂີ່ມ່ວນກວ່າລົດຈັກເດ້. ໂອ້ ໂອ້ ຍັງໃໝ່ໆຢູ່ເດ້ M3. ບໍ່ ຂີ່ຫຼິ້ນ ຍັງໂອເຄຢູ່ເດ້. ເນາະ 87,000 mile. ຍັງ ໂອ້ ມີແຕ່ 87,000 mile ໜຶ່ງນະ. ໄປຊື້ມີແຕ່ 37,000 ໄມລ໌. ວ້າວ ລົດໃໝ່ ຊື້ໃໝ່ບໍ່? ເອົາ ຄັນນັ້ນມັນອັນນີ້ເດ້. ໂອ້ yeah ບໍ່ electric ບໍ່? ບໍ່ 2017. ມາໂຕດຽວກັນ ຂອງອັນໂຕນີ້ບໍ່? ຫຶ? E ບໍ່ ຂອງຂ້ອຍອັນ E43 AMG. ໃຫຍ່ກວ່າບໍ່? ໂອ້ ໃຫຍ່ກວ່າໂຕນີ້ລະ 8 ສູບ ຫົກສູບໃຫຍ່ ເທີໂບ ຫົກສູບໃຫຍ່. ໂອ້ ນີ້ກໍລົດເຈົ້າເນາະ ໂຕນີ້ແມ່ນບໍ່? ຂ້ອຍປ່ຽນ ນີ້ຂ້ອຍຕີນໃຫຍ່ ລົດເພິ່ນມີສາມຄັນ. ໂອ້ ຂ້ອຍຕີນໃຫຍ່ໃສ່ໜ້ອຍໜຶ່ງ. ຕອນໄປຄືບໍ່ເອົາຄັນນີ້? ໂອ້ຍ ເພິ່ນວ່າມັນຈໍ້. ອັນນີ້ຊິເປັນໂຕໂຍຕ້າ ທາໂຄມາ. ເຄື່ອງຫຍັງເຈົ້າກໍໃສ່ນີ້ເດ້. ໂອ້ ຮ້ອນ ຮ້ອນ four wheel drive ອີກ. ພໍດີເປັນສູບເລີຍນະ. ໂອ້ ມັນຄັກ ມັນບໍ່ມີແອ. ອັນນີ້ມັນຍັງ ມັນມີແອ. ໂອ້ ມີແອ. ອັນນີ້ກໍໂອເຄຄືກັນ ແລ່ນດີຄືກັນ. ເຂົາຈະວ່າແລ້ວ ແລ້ວມັນ ອັນນີ້ສົງໄສຊິເປັນລົດພັນລະຍາເນາະ. ມີອີກຄັນໜຶ່ງຢູ່ເລີຍ. ເອົາ ເອົາໄປ ຂ້ອຍຊິຂາຍຄັນນີ້. ເຮີ້ຍ ມີອີກ. It's a ລົດລູກມັນ ເພິ່ນເອົາ ເພິ່ນປ່ຽນເອົາ ລົດຊິນີ້ບໍ່? ເພິ່ນປ່ຽນເອົາລົດອັນນີ້ໃຫ້ລູກ Highlander ນີ້. ອໍ ໂອ້ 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 Honda S2000 ເດ້ນີ້. ໂອ້ ລຸ້ນປີໃດລະ? 05. 05. ຂ້ອຍແປງເບິດເລີຍນະ. Run pretty good. ເນຍ ລຸ້ນເກົ່າເນຍ. ເອົາ ຄືບໍ່ໃສ່ລອງເທົ້າ? ໂອ້ຍ ບໍ່ໃສ່ ເອີ ບໍ່ເປັນຫຍັງ ເປື້ອນບໍ່ໄດ້ ບໍ່ໄດ້ເປື້ອນເດ້. ເພາະເຈົ້າຂີ່ແບບນີ້ກັບຫັ້ນໂອເຄແລ້ວນີ້. ບໍ່ ອັນນີ້ມັນ ຂ້ອຍບໍ່ໄດ້ປ້າຍ ຂ້ອຍບໍ່ໄດ້ຕໍ່ປ້າຍ. ໂອ້ ບໍ່ໄດ້ຕໍ່. ໂອ້ ໂຕນີ້ ລົດລູກຊາຍ. ລົດລູກຊາຍເນາະ. ບໍ່ໄດ້ຕໍ່ປ້າຍ ແປວ່າເຮົາບໍ່ໄດ້ເສຍອິນຊວຣັນ. No ເຮົາບໍ່ໄດ້ເສຍ. ເພາະວ່າເຮົາ ມີຈັກໄມແລ້ວນີ້ ໂຕນີ້ນີ້? ມີແຕ່ບອກວ່າເຮົາບໍ່ຂີ່ເນາະ. ເອົາມາກອງກັນກັບອັນເຄື່ອງ. ເອົາ very fit ຂອງຫຼາຍເວີຍ. ໂຕນີ້ມີຈັກໄມແລ້ວນີ້ ໂຕນີ້ນີ້? 137 ປານໃດໂຕນີ້. 137. ວ້າວ ຫາຍາກເດ້ S2000. ເອີ collect ເດັກນ້ອຍກໍ collect ເດ້. ຫາຍາກແລ້ວ. ມັນເອົາລົດ Highlander ນີ້ໃຫ້ມັນ ເຫັນບໍ່ ໂຕໂຍຕ້າຂອງ ໂອ້ ໂຕນັ້ນນະບໍ່? ເອີ ຂ້ອຍເລີຍຊື້ຄັນນີ້ໃຫ້ເພິ່ນມາ. ໂອ້ ໂອ້ neighborhood ນີ້ກໍມີແຕ່ບ້ານຫຼັງໃຫຍ່ໆເນາະ. ອັນນັ້ນມັນ average ເຮືອນຊ່ຳນີ້. ເຮືອນໃໝ່ນີ້ກໍໝົດດຽວເນາະ. ຈື່ບໍ່ເຮືອນເກົ່າເຈົ້າ ມັນກໍ second house from the corner. ໂອ້ yeah yeah yeah. ເອີ ຂໍຖາມແດ່ value ມັນເທົ່າໃດລະ ລາຄາເຮືອນອັນແບບນີ້ນີ້? ຕອນດຽວນີ້ບໍ່? ກໍຊິ value ມັນກໍຊິ 650. ໂອ້ 650. ຕອນເຈົ້າຊື້ ຕອນຂ້ອຍຊື້ກໍ 430. ໂອ້ ເລື່ອນກັນ. ວ້າວ ມັນຂຶ້ນຫວ່າງໂຄວິດ. ຈະຊື້ປີໃດ? ຊື້ຕອນ 2020. 2020. ໂຄວິດນະ during ໂຄວິດນັ້ນນະ. ໂອ້ ຫາກໍໄດ້ປະມານ ຫົກ 19 2019. ເນຍ ແປວ່າ 2020 ກໍຍ້າຍເຂົ້າມານີ້. ຍ້າຍເຂົ້າມາອັນ ເອີ ປີ 2020 ເນາະ. ຈື່ບໍ່ຕອນເຮົາມາເສບ ແມ່ນບໍ່? ເອີ ຈື່. ກໍເຮືອນຫຼັງນີ້ຕົວະ. ເອີ ກໍເຮືອນຫຼັງ ນີ້ ເນຍ ມາເສບ. ອັນນັ້ນ after COVID ແລ້ວແມ່ນບໍ່? ເອີ ປະມານແຖວນັ້ນ ຄົນຍັງໃສ່ແມສຢູ່ຕອນນັ້ນນະ. ເອີ ຊື້ 430,000. ຊື້ແສນ ເອີ 435 ແລ້ວກໍມັນຂຶ້ນ 400,000 ເບິ່ງຢູ່ສີລົມກໍຊິວ່າ 650. ຄັນໄປຂາຍໄດ້ກຳໄລເດ້. ໂອ້ 650,000 ດຽວນີ້. ມີ equity. Yeah. ຈັກ square feet ນີ້ນະ? 2,400. 2,400 ມັນຍັງຄືໃຫຍ່ ມີແຕ່ 2,400. ໂອ້ຍ ກໍໃຫຍ່ແຫຼະ 2,400 square feet. ຄື living room ມັນບໍ່ມີອັນ nothing on top ເດ້ living room ຕົວນີ້ນະ just living room ມັນ extend ອອກຫັ້ນນະ. ມັນສອດ ມັນ two story ແຕ່ວ່າມັນຫາກບໍ່ມີ nothing on top. ມັນສອດອັນນັ້ນເລີຍ ສອດ upstairs ເລີຍ ມັນບໍ່ ແຕ່ວ່າເຮືອນພວກນີ້ເຂົາເຈົ້າຫາກໍ build ເນາະ. 2006. 2006. ກໍໄວ້ຫຼາຍ 20 ປີ. ໂອ້ ກໍສ່ຳກັບວ່າເຮືອນໃໝ່ແລ້ວ 2006 ເນາະ. ເອີ ບໍ່ຄ່ອຍຫາຂາຍ ເຂົາ paint ປີ 2006 paint ມັນ chip ແດ່ເດ້ ເຂົາ paint ໃໝ່. ໂອ້ ກໍຍັງໃໝ່ໆແລ້ວ 2006. ເອີ 20 ປີ ບໍ່ມີຫຍັງດອກ. ໂອເຄ ເຮືອນ ເອີ ເຮືອນມັນ ເຮືອນທີ່ມັນ ມີແຕ່ maintain ມັນ neighborhood ຂອງເພິ່ນກໍງຽບໆດີ ສີ ແລ້ວກໍ you know maintain ເລັກໆນ້ອຍໆນະ. ຕູ້ນັ້ນລາວກໍຢູ່ຜູ້ດຽວນະ. ທາງໜ້ານີ້ນະ. ຄົນ ເອີ ຄົນ retire ຄົນຍ້າຍມາແຕ່ California. ໂອ້ ລາວເຂົ້າມານີ້ແຕ່ 98. ຄົນອາເມລິກາຫວາ? ເອີ ອາເມລິກາ ຢູ່ຜູ້ດຽວ. ມັນຮ້ອນແລ້ວ ມີຄົນມາອອກມາຫຼິ້ນ ຍາມມື້ແລງ ຍາມມື້ເຊົ້າຄົນຍ່າງ ມັນມີ park ໄດ້ຢູ່ນີ້ບໍ່? ເອີ ເຫັນຢູ່. ເອີ ຕອນເຂົ້າ community park ແລ້ວກໍມີ community pool ອີກ ລົງໄປ. ໃຜຈະໄປອາບນ້ຳກໍໄປ ໄປເລີຍເນາະ. ເອີ ລາງເທື່ອຜົມກໍໄປກັບເມຍ ໄປນັ່ງ ແລ້ວກໍບໍ່ໃຫ້ເອົາເບຍກັບແຟນ. ຢູ່ອັນ Las Vegas ນີ້ ສ່ວນຫຼາຍຄົນເຮົາເຮັດອີ່ຫຍັງຢູ່ນີ້? ເຂົາເຈົ້າອັນ ສ່ວນຫຼາຍເຂົາເຈົ້າ work ຢູ່ຄາສິໂນນະ. ເຮັດຢູ່ຄາສິໂນເນາະ. ເອີ ແບບສາກໄພ້ ສາກໄພ້ ສາກໄພ້ clean ອັນນັ້ນເນາະ. ເອີ ພວກຄົນອາຍຸສູງກໍເຮົາ yeah ເຮົາຍັງ maid ແລ້ວກໍມີຫຼາຍແນວເລີຍ ຄາສິໂນ clean ມີແບບ ໂຮງແຮມ ພວກ set up yeah you know like convention ຫຍັງກໍຫ້ອງ ບໍ່ດອກ convention porter ຫຍັງຫັ້ນນະ set table set chair ຫຍັງຫັ້ນນະ. Meeting ເຂົາເຈົ້າ ເພິ່ນນີ້ແປງ slot ແມ່ນບໍ່? ເອີ ຂ້ອຍເຮັດນຳ slot machine. ເພິ່ນເຮັດນຳ slot. ແທັກ ສຳກັບວ່າແທັກນະ slot. ເອີ ໄດ້ວຽກດີແລ້ວເນາະ ສົມພໍແລ້ວຈັ່ງຈ່າຍເຮືອນຫຼັງນີ້ໄວ. ບໍ່ ມັນກໍຊື້ມາຫຼາຍຫຼັງ ມັນກໍ you know ມັນ ເຮົາບໍ່ເອົາໄປ ແປວ່າເອົາໜູນກັນໄປເລື້ອຍໆນະ ເຂົ້າໃຈບໍ່? ແປວ່າເຮົາບໍ່ໄດ້ ໂອ້ ແປວ່າເຈົ້າ ຂ້ອຍບໍ່ເອົາເງິນຂ້ອຍຂາຍໄດ້ແລ້ວໄປເຮັດອັນອື່ນນະ ແບບໜູນຕົວໃໝ່ໄປເລີຍນະ. ແບບ income ເຈົ້າ ແບບໄດ້ມາ down payment ໄປເລີຍນະ ແບບ big down payment ນະ ດາວຫຼາຍ ດາວເຮືອນຫຼັງນີ້ນີ້ນະ. ໂອ້ You know like ເຮືອນເຮົາຂາຍມານະ ໄດ້ຕົວນັ້ນແມ່ນບໍ່ ກຳໄລແມ່ນບໍ່ ເຮົາກໍມາດາວໃສ່ຕົວນີ້ ແບບກ້ອນໆ ກໍຄືເຮົາກໍ payment ເຮົາກໍບໍ່ຫຼາຍ. ໂອ້ ນະ. ຄັນວ່າຊື້ແບບບໍ່ດາວຫຼາຍ ມັນກໍ payment ນ້ອຍ ບາງຄົນກໍຈ່າຍ 3,000 2,000 3,000 ເນາະ. ແລ້ວຢູ່ Las Vegas ນີ້ ເຈົ້າມີເຮືອນຈັກຫຼັງນີ້ນະ? ເຮືອນຕົວນີ້ບໍ່ ແລ້ວມັນຊິ ສີ່ຫຼັງ. ສີ່ຫຼັງພຸ້ນນະ. ຫຼັງນັ້ນເຈົ້າຂາຍແລ້ວບໍ່? ອ້າໂທ້ ບັງໜຶ່ງນະ ຫຼັງ ນັ້ນຂາຍແລ້ວ. ພໍດີຍ້າຍເຂົ້າມານີ້ຂາຍຕົວນັ້ນ. ຍ້າຍແລ້ວໄປຂາຍ. ຍ້າຍສີ່ເທື່ອຢູ່ນີ້ນະ. ແລ້ວຈະວ່າຂອງມັນຫຼາຍ. ຂອງແບບບໍ່ຢາກຖິ້ມຫັ້ນນະ. ແມ່ນ. ຫາກບໍ່ໄດ້ໃຊ້ດອກລະ. ເປັນປີເປັນຊາດກໍບໍ່ໃຊ້ນະ ເຮົາໄປເບິ່ງແລ້ວບໍ່ຢາກຖິ້ມ. ເອີ ບໍ່ຢາກ ຢູ່ຫັ້ນຄືກັນ. ໂອ້ ແບບເຮົາໄປເບິ່ງແລ້ວ ໂອ້ ເປັນຕາຄືໂອເຄຢູ່ ເອົາໄວ້ ແຕ່ວ່າເຮົາບໍ່ໄດ້ໃຊ້. ໂອ້ ອາກາດດີເດ້ມື້ນີ້ ສ່ວນຫຼາຍມັນຢູ່ ຢືນຢູ່ໃນນີ້ຮ້ອນວ່າຊັ້ນ. 105 100. ມີລົມພັດເຢັນເນາະ ມື້ນີ້. ໂອເຄ ໂອເຄ. ໂອ້ ຢູ່ລາວຫຼາຍໂລດເດ້ເນາະ. ເອີ ຢູ່ລາວສ່ວນຫຼາຍເຂົາເຈົ້າມັກຂີ່ ແມ່ນ ລົດກະບະສີ່ປະຕູ. ເອີ ມັນ ຫາເຂົາຂີ່ໂໝດໃໝ່ ມັນອອກໄປອອຟໂຣດໄດ້ເດ້. ມັນຈະມີ TRD ບໍ່ ຢູ່ເມືອງລາວ ມີບໍ່? ມີ ເຂົາຮ້ອງອັນຫຍັງ ມີ different version ນະ. Yeah, different. ອັນ Vigo or something. ຕອນລຸ້ນເກົ່າຫັ້ນເຂົາເອີ້ນ Vigo ແລ້ວລຸ້ນໃໝ່ອອກມາເຂົາເອີ້ນ Revo. ຫາກ Toyota. ໂຕໂຍຕ້າ ສີ່ປະຕູຄືກັນ. ແບບໂໝດດຽວກັນນີ້ແຫຼະ. ແບບເຈຍດອກ ເຈຍດີ ຢ້ານບໍ່ມີເນາະ. ກໍມີຄືກັນ. ມີກັນ. ໂອ້ຍ ຢູ່ລາວ ຄັນຜູ້ໃດໄດ້ຂີ່ແບບນີ້ນີ້ ແປວ່າສ່ຳກັບວ່າທັອບລະ. ອໍ. ມັນອັນນັ້ນເດ້ ມັນຫົນທາງຢູ່ພຸ້ນມັນ ເອີຍ ຕີນສ່ຳນີ້ໂອເຄເນາະ ເຮົາກໍອອກໄປ ອອກໄປອັນນັ້ນ ອອຟໂຣດຫຍັງນະ. ໂອ້ ຄັກ. ປີໜຶ່ງເທົ່າໃດເຈົ້າຊື້? ທີ່ໝວກກໍຊື້ ເຂົາຂາຍອອຟ 500 ສີ່ຕີນ. ໂອ້ ມັນກໍ ແບຣນນິວແລ້ວນະ ແລະກໍໃຊ້ກົງເກົ່າມັນ ກົງເກົ່າມັນນີ້ ອໍຣິຈິນອລ ມາຈາກນ້ຳມັນລົດຫັ້ນນະ. ໂອ້ ມັນມີແຕ່ປ່ຽນແຕ່ຕີນ. ປ່ຽນແຕ່ຕີນ ຣິມເກົ່າ. ຣິມເກົ່ານະ. ໂອ້ ແບຣນນີ້ກໍໂອເຄເດ້ ຖ້າມັນຊິສູສີກັບອັນນັ້ນບໍ່ໄດ້. ຕີນໃຫຍ່ມັນຢາກກັນ ແລ້ວເປັນຣັຟ ຕອນເຮົາຂີ່ນະ. ຕົວນີ້ບໍ່ດັງແຮງບໍ່ ຂີ່ນຳເດີນທາງ? ກໍໂອເຄຢູ່ ຕົວນີ້ມັນບໍ່ໃຫຍ່ພໍປານໃດ. ພໍເຮົາຂີ່ນີ້ມັນກໍດັງຢູ່ ບັດເຮົາໄປອອຟໂຣດນີ້ມັນຄັກ. ເອົາ ອັນນັ້ນແຫຼກໍມີແຕ່ເພິ່ນ ແຫຼກັບຈິດນີ້ ຈິດແລ້ວ. ບໍ່ ຈິດຫັ້ນລົດ ໂຕໂຍຕ້າ ຄືໝູນຕິ ຄື ທາໂຄມາ 40 ຕິ. 2020. ໂອ້ ໄດ້ ໃນລົດແບບຊີ້ກະ ໂຕລົດ 40 ກະສຸດຍອດແລ້ວສ່ຳນີ້ເນາະ ລົດກະບະ ແລ້ວກະມີເຮືອນ ເພິ່ນເຮັດພັນໝ້ຽງເມືອງຫຼວງ. ບໍ່ແມ່ນຂອງຂ້ອຍ ຂອງອັນ ຂອງສາວຄອນ ຂອງຄອນເອົາມາແຕ່ເຟຣສໂນ. ໂອ້ ເອົາມາແຕ່ ຊື້ມາກິນແລ້ວນີ້ເດ້ ຄອນເອົາໃຫ້. ເຢຍ ຄອນເຮັດແຊບຢູ່ຮອດນີ້. ໂອ້ ຈະຊື້ແຕ່ອັນນັ້ນມາເນາະ. ແລ້ວນີ້ເອົາມາເຮັດເອງ. ຄິດຮອດບ້ານເດ້ນີ້ ພັນໝ້ຽງນີ້ນະ. I know ຮະ. ຢູ່ບ້ານເຮົາຍັງບໍ່ໄດ້ກິນນະ. ເມື່ອຕອນໂຈມານີ້ ຕອນມາຫຼິ້ນເຮົາກິນຢູ່ ໂອ້ຍ ໃຜຮ້ອງເພງ. I know. ຮ້ອງບໍ່ເປັນເດ້. ເປັນຫຍັງໄດ້ຮ້ອງມາສະບາຍເດືອນນີ້? ບໍ່ ຮ້ອງບໍ່ເປັນເດ້. ເຖົ້າມາກໍມີແຕ່ເນື້ອດຽວແລ້ວເນາະ ບໍ່ຢາກຕາຍໄວ. ເອົ້າ ຄັນຣີທາຍມາຈະໄປຫັ້ນໄປນີ້ ແລ້ວຊິຣີທາຍມານັ່ງຢູ່ບ້ານບໍ່ລະ ແມ່ນບໍ່ລະ? ບໍ່ລະ. ມັນ ໄປຫາເລາະ ຫາເລາະຫາຫຍັງແລ້ວເຮົາ. ເຮືອນນີ້ກໍບໍ່ຢາກຂາຍ ໃຫ້ລູກຢູ່ ໃຫ້ລູກຢູ່ນີ້ ແລ້ວກັບໄປກັບມາເອົານະ. ເຂົາເຈົ້າວ່າເຂົາຊິຢູ່ບໍ່? ໂອ້ ເຂົາເຊົ່າ 2000 ເລີຍ. ເຂົາກໍຮູ້ ແຕ່ວ່າບັດເຂົາຊິມັກບ່ອນບໍ່ຫຍັງບໍ່. ໂອ້ ຖາມກັນເລີຍ. ຄັນເຮືອນເພອອບແລ້ວ ແມ່ນໃຜກໍຢາກຢູ່ແລ້ວເນາະ. ມັນແມ່ນເດັກນ້ອຍ ເຂົາກໍເລືອກບ່ອນຢູ່ຢູ່ເດ້. ບອກເຂົາ ເວົ້ານຳເຂົາແລ້ວ ຢູ່ better than ແລ້ວເຂົາມັກບ່ອນເຢຍ ອາພາດເມັນມັນນອງມັນຫຍັງເດ້ເຂົາ. ເຮືອນຫຼັງນີ້ເອົາລູກມາຢູ່ເນາະ ສອງຜົວເມຍເມືອຢູ່ລາວເນາະ. ທ່ຽວໄປທ່ຽວມາ. ຍາມຮ້ອນແລ້ວກໍກັບມາ. ຄັກ ແມ່ນນັ້ນນະ. ຫ້ອງໜຶ່ງເຮົາກໍປະໄວ້ເຮົາ ຂອງເຮົາ. ເຂົາເອົາ give them the master ນະ. ສອງຫ້ອງມັນຢາກ ມັນມີບາດຣູມຢູ່ໃນມັນ. ມາເບິ່ງດູທາງຫຼັງບ້ານ. ມັນບໍ່ເປັນນະ ເຜັດ. ເປັນ ກິນລອງເບິ່ງໂລດ ຕ້ອງໄດ້ໃຫ້ມັນເປັນອັນນັ້ນແມ່ເຮຍ ມັນເປັນລາຍສີບຣາວນ. ເຄື່ອງປູກຝັງກໍຫຼາຍເນາະຢູ່ນີ້. ເຕົ້າຂ້ອຍກໍນ້ອຍດຽວ. ໄປລອງເບິ່ງໂລດ ຖ້າມັນເປັນລາຍສີບຣາວນ ແບບນີ້ນີ້ແຊບ ສົ້ມຫວານ. ອັນນີ້ກໍແພງໆເດ້ ເຮັດເອົາເຮັດ ອັນນັ້ນມີດອກ ຊື້ອັນ ຮະ? ດອກມັນວ່າຫັ້ນ ບໍ່ແມ່ນ ດອກ ອັນນີ້ອັນເຂົາເອີ້ນອີ່ຫຍັງເກາະ ມາຈາກເກົາຫຼີນະ. ໂອ້ ຢາ ດອກມັນເປັນຈັ່ງໃດລະ? ດອກມັນກໍງາມຢູ່ເດ້ ເປັນໜາມເນາະ. ອັນນີ້ຂອງເກົາຫຼີນີ້ ໂອ້ ບໍ່ແມ່ນເປັນ 100 200 ໝໍຂ້ອຍຊື້ອັນ ໂອ້ ແຄັກຕັສເນາະ. ມີແນວອັນນັ້ນໃຫ້ໄດ້ຈັກກ້ອນສອງກ້ອນ. ໂອເຄ ນີ້ໆ ກ້ອນໜຶ່ງກໍໄດ້ ຂ້ອຍຊິແບ່ງ. ໂອ້ ແຄັກຕັສເປັນມານີ້ງາມຢູ່ເນາະ. ງາມເດ້ເນາະ. I know. ອັນນັ້ນເປັນຄືອັນອີກເກາະ ໂຕເຈົ້າເອົາໃຫ້ອັນອອກແທ້ອອກ ເນຍ ເປັນມານີ້ງາມເດ້. ແຄັກຕັສອັນນັ້ນ. ມັນຮ້ອນຫຼາຍ ຂ້ອຍລົດຍ້າຍໄປຍ້າຍມາ 200. ນ້ອຍໆໜຶ່ງຂ້ອຍຊື້ມາ ແຕ່ມັນຂຶ້ນໄດ້ລະ ມັນງາມ ມັນເປັນໜາມເດ້ ເປັນດອກອີ່ຫຍັງ ເປັນໜາມ ເຂົາເອົາມາແຕ່ເກົາຫຼີນະ ໄອ້ສະຕິກ. ອັນນີ້ຄືກັນນີ້ນະ ແຕ່ອັນນັ້ນອີກິມມັນໄປໄດ້ ໂອ້ຍ ມັນຊິຕາຍບໍ່ ມັນຫ່ຽວ ຮະ? ຂາດນ້ຳນີ້ ນ້ຳຫຼາຍໂພດຕິອັນນີ້ ຖ້ານ້ຳຫຼາຍ ນ້ຳຫຼາຍ ແມ່ນຫຍັງອະ? ເບິ່ງທາງພີ້ ຂ້ອຍບອກວ່າຢ່າຫົດເດີ ຊັ້ນຫົດ ຢ່າ ຄັນ ຄັນບອກວ່າຫົດເດີ ຊັ້ນບໍ່ຫົດເດ້ ອອກຄົນເຊັດອັນນີ້ໄດ໋ ມັນບໍ່ມັກນ້ຳ. ໂອ້ ໄປຢູ່ໃຫຍ່ເນາະ ໄປທີ່ຢູ່ຫຼາຍແຕ່ຫຼາຍເນາະ. ຕົ້ນໝາກກະທິນ. ເອົາໄປຢືນນີ້ເລີຍ. ຕົ້ນໝາກພີລາ ພີລາ ໝາກສີດາ. ໂອ້ ປູກຫຼາຍ. ກິນກໍເປັນ. ນີ້ຕົ້ນອີ່ຫຍັງເພິ່ນອັນນີ້? ຕົ້ນ ຮະ? ເຄີຣີ ບໍ່ແມ່ນຫວາ? ຖາມແມ່ເຢຍດູ ຕົ້ນ ໂອ້ ຕົ້ນນັ້ນນະ ເຄີຣີ. ຫອມຄືເຄີຣີເດ້. ເອີ ຫອມ. ອັນ ຖາມເພິ່ນວ່າຕົ້ນອີ່ຫຍັງນີ້? ຂ້ອຍເຄີຍເຫັນຢູ່ອັນຮາວາຍ. ກົກຫຍັງຢູ່ນີ້? ກົກອີ່ຫຍັງ ເພາະວ່າຊຸມຂ້ອຍເອົາຕົວໃຫຍ່ອັນອອກແມ່ນບໍ່? ມັນ ແມ່ນຕິ? ແມ່ນອັນນັ້ນ ກົກອາເມລິກາ ກົກຄືເຄີຣີ ແມ່ນ ງາມ ຕິດໂສແມ່ນບໍ່? ຊຸມຂ້ອຍຊື້ມາ 49 ດອນໃຫຍ່ໄວ້ ເພາະວ່າຝົນນ້ຳ ຕົວເກົ່າ ອັນນີ້ຕົວເກົ່າມັນໃຫຍ່. ຫຼືວ່າຕອນຮາວາຍເຮົາໄປ ກົກເປັນຈັ່ງຊີ້ແຫຼະ ເຄີຣີ ແມ່ນບໍ່? ບໍ່ແມ່ນເນາະ. ຕອນໃດຊິໄປຮາວາຍອີກ? ເພາະວ່າມີໝູ່ວ່າ ອັນນັ້ນ ມີອ້າຍອັນໜຶ່ງ ລາວວ່າລາວຊິເອົາເມຍເພິ່ນໃຫ້ ອັນ ໂອ້ ຕົ້ນໝາກກະທັນຢູ່ເທິງພຸ້ນ. ໂອ້ ນີ້ແຫຼະ ມື້ນີ້ເຮົາກໍໄດ້ມາຖ່າຍໃຫ້ພີ່ນ້ອງໄດ້ເບິ່ງນຳກັນເນາະ ຢູ່ເມືອງລາສເວກັສ ເນວາດາ. ສອງຜົວເມຍຢູ່ບ້ານຫຼັງບັກໃຫຍ່ ສະໄໝແຕ່ກີ້ເພິ່ນກໍເຄີຍຢູ່ເຟຣສໂນ ແລ້ວເພິ່ນກໍເລີຍຍ້າຍມາຢູ່ພີ້ ໄດ້ວຽກດີເນາະ. ໂອ້ ເປັນຕາສະອອນບ້ານຂອງເພິ່ນ. ໂອເຄ ບັດນີ້ພວກເຮົາກໍຊິໄດ້ພາກັນກັບແລ້ວເນາະ. ຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ ເຮືອນຊານຢູ່ລາສເວກັສ. ໂອເຄ ຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.